າຫ້ຳໃຫ້ເພິ່ນກິນ ກິນຫ້ຳຕອນນີ້ ກິນຫຍ້າແລ້ວກໍກິນຫ້ຳ. ປົກກະຕິກໍມີຕົ້ນກ້ວຍ ຝັກຕົ້ນກ້ວຍເສີບປົນດຽວກັບຫ້ຳ ບຳລຸງ. ກິນແທ້ໆໃດ ຫາຫຍ້າມັນຈະກິນ ຫ້ຳ ຫົວອາຫານ ໂອ້ຍ ມີແຕ່ແນວແຊບໆ. ນີ້ ຢາບຳລຸງອີກ. ຢາປະສົມ ກິນເຂົ້າແຊບ ຄືດຽວກັບຄົນນີ້ແຫຼະ ແລ່ນເສີບພຶບໆ ກຳລັງເລີ່ມ ເປັນສອງສາວ ສາມສາວກັບສາວນ້ອຍ ສາວແມ່ ສາວລູກ. ເອົ້າ ເພິ່ນວ່າຊິຂຶ້ນຢູ່ວ່າຊັ້ນ ລາຄາກຳລັງຂະຫຍົບຂຶ້ນວ່າຊັ້ນ ອົດໃຈລໍ. ເອົ້າ ຂຶ້ນເດີ.